ສະບາຍດີທຸກໆຄົນເນາະ, ມື້ນີ້ກໍມາພົບກັບສົມຈິດກັບລາຍການເລົ່າເລື່ອງຜີເຊັ່ນເຄີຍເນາະ. ເຊິ່ງຊ່ວງກ່ອນເນາະ ສົມຈິດບໍ່ຄ່ອຍມີເວລາປານໃດເນາະ, ກໍເລີຍແບບຢຸດອັດຄລິບໄປຊ່ວງໜຶ່ງເນາະ. ເຊິ່ງມື້ນີ້ສົມຈິດເອງກໍຈະມາເລົ່າເລື່ອງໜຶ່ງທີ່ວ່າເກີດຂຶ້ນກັບຄຸນແຮມເນາະ ທີ່ວ່າລາວນັ້ນໄດ້ໄປເຮັດວຽກຢູ່ທີ່ວ່າຕ່າງເມືອງເນາະ, ແຕ່ວ່າພໍທ້າຍອາທິດແລ້ວລາວກັບມາບ້ານເນາະ, ແຕ່ວ່າເລື່ອງລາວນັ້ນກໍເກີດຂຶ້ນກັບລາວນັ້ນເອງ. ກ່ອນທີ່ຈະໄປຮັບຟັງຮັບຊົມ ກໍຢ່າລືມຝາກທຸກຄົນເນາະ ຊ່ວຍກັນກົດໄລ້ ກົດແຊ ກົດຕິດຕາມສົມຈິດແດ່ເດີ ເພື່ອບໍ່ພາດຄລິບໃໝ່ໆ ທີ່ວ່າສົມຈິດນັ້ນຈະເອົາມາລົງ ແລ້ວກໍຈະເອົາມາເລົ່າໃຫ້ທຸກໆຄົນຟັງນັ້ນເອງເນາະ. ແລະ ກ່ອນອື່ນເຮົາກໍໄປຮັບຟັງພ້ອມໆກັນເລີຍ ແລະ ຢ່າລືມໃຊ້ວິຈາລະນະຍານໃນການຮັບຟັງຮັບຊົມ ແລະກະໃສ່ຈິດຈິນຕະນາການໄປພ້ອມໆກັນ ແລ້ວຈະຫຼອນໄປພ້ອມກັນ. ເຊິ່ງເປັນເລື່ອງລາວນ້ອງໜຶ່ງເນາະ ທີ່ວ່າເກີດຂຶ້ນກັບຄຸນແຮມເນາະ, ເຊິ່ງລາວນັ້ນໄດ້ໄປເຮັດວຽກຢູ່ທີ່ຕ່າງເມືອງ ກໍຄືລາວເປັນຄົນທີ່ວ່າຢູ່ປະເທດໄທເນາະ ທີ່ວ່າສົ່ງເລື່ອງລາວນີ້ເຂົ້າມານັ້ນເອງ. ເລື່ອງລາວນີ້ເປັນເລື່ອງລາວໜຶ່ງທີ່ວ່າເກີດຂຶ້ນກັບລາວໃນຊ່ວງ 2 ປີກ່ອນເນາະ ທີ່ວ່າລາວນັ້ນໄດ້ໄປເຮັດວຽກຢູ່ ທີ່ວ່າຢູ່ຕ່າງເມືອງ, ເຊິ່ງລາວຈະເຮັດວຽກທຸກໆວັນຈັນຮອດວັນສຸກ, ແຕ່ວ່າເສົາອາທິດລາວນັ້ນຈະກັບບ້ານເນາະ, ເດີນທາງກັບບ້ານມາຫາພໍ່ແມ່ທີ່ວ່າຢູ່ບ້ານ. ແຕ່ວ່າສະຖານທີ່ທີ່ລາວເຮັດວຽກນັ້ນ ລາວຈະຕ້ອງໄດ້ນັ່ງລົດໄຟເນາະ, ນັ່ງລົດໄຟຂ້າມໄປຂ້າມມານັ້ນເອງ. ເຊິ່ງເລື່ອງລາວໃນມື້ນັ້ນເນາະ ເລື່ອງລາວທີ່ວ່າເກີດຂຶ້ນກັບລາວ, ລາວໄດ້ເຮັດວຽກເນາະ ຈົນຮອດມື້ວັນສຸກ ກໍຄືວຽກທີ່ວ່າລາວເຮັດນັ້ນກໍປິດລົງເນາະ, ກໍຄືເສົາອາທິດລາວບໍ່ໄດ້ເຮັດວຽກ ກໍເລີຍເດີນທາງກັບໄປຫາພໍ່ແມ່ທີ່ວ່າຢູ່ບ້ານ. ແລະ ຊ່ວງແລງໃນມື້ນັ້ນ ຊ່ວງແລງມື້ວັນສຸກຫັ້ນ ລາວກະໄດ້ເດີນທາງອອກໄປຫາສະຖານີລົດໄຟເນາະ, ກໍຄືລາວຈະເດີນທາງລົດໄຟຈາກບ່ອນທີ່ວ່າລາວເຮັດວຽກຫັ້ນກັບໄປບ້ານນັ້ນເອງ. ແລະ ໄລຍະທາງກໍຄືລາວກໍຂຶ້ນຂີ່ລົດໄຟ, ລົດໄຟກໍຄ່ອຍໆອອກເນາະ, ຄ່ອຍໆອອກໄປ ແລ້ວກະເດີນທາງອອກໄປກັບບ້ານລາວ. ເຊິ່ງປົກກະຕິໃຊ້ເວລາປະມານ 3 ຫາ 4 ຊົ່ວໂມງກໍຈະຮອດບ້ານລາວຢູ່ເນາະ. ລາວກະເດີນທາງໄປ ເດີນທາງໄປ, ແຕ່ວ່າໄລຍະທາງໃນການເດີນທາງລາວກະແບບຢາກນອນ, ກໍຄືລາວເລີຍແບບນອນໄປເນາະ, ກໍຄືຫຼັບໄປ. ແຕ່ວ່າພໍລາວຕື່ນຂຶ້ນມາກໍຄືຟ້າເນາະ ທີ່ວ່າສ່ອງມາທາງປ່ອງຢ້ຽມເນາະ, ປ່ອງຢ້ຽມຂອງລົດໄຟຫັ້ນ ກໍຄືມັນເລີ່ມມືດລົງແລ້ວ, ເລີ່ມມືດລົງແລ້ວ. ແບບນີ້ລາວກະສົງໄສເນາະວ່າມັນຮອດແລ້ວບໍ່, ລາວກະເດີນຍ່າງອອກໄປ ແລ້ວກະໄປຖາມພະນັກງານທີ່ວ່າຢູ່ລົດໄຟຫັ້ນ. ແລ້ວກະພະນັກງານກໍວ່າກາຍສະຖານີທີ່ວ່າລາວຈະລົງຫັ້ນມາໄກພໍສົມຄວນແລ້ວເນາະ, ແລ້ວກະລາວກະຢາກລົງແດ່ນະ, ຢາກລົງ ເພາະແບບບໍ່ຢາກໃຫ້ໄປກາຍສະຖານີທີ່ວ່າຢູ່ບ້ານລາວຫຼາຍ, ດຽວແບບພໍເດີນທາງໄປມັນຈະໄກຫຼາຍນະ. ແລ້ວກະເວົ້ານຳພະນັກງານຫັ້ນ ໃຫ້ຈອດສະຖານີຕົງໜ້າເນາະ, ກໍຄືສະຖານີທີ່ວ່າມໍ່ທີ່ສຸດຫັ້ນແຫຼະ, ມໍ່ທີ່ສຸດເພື່ອລາວຈະລົງຫັ້ນ. ເຂົາເຈົ້າກໍແບບຈອດລົງໃຫ້ເນາະ, ກໍຄືລາວກໍມານັ່ງບ່ອນເກົ່າ, ມານັ່ງບ່ອນເກົ່າ ແລ້ວກໍລໍຖ້າເນາະ, ລໍຖ້າ. ຈັກໜ້ອຍລົດໄຟກໍເດີນທາງໄປປະມານ 10 ປາຍນາທີນີ້ແຫຼະ, ກະຈອດຢູ່ສະຖານີແຫ່ງໜຶ່ງເນາະ, ກໍຄືເລີ່ມຈອດລົງມາ, ລາວກະເດີນລົງສະຖານີແຫ່ງນັ້ນ, ແຕ່ປາກົດວ່າສະຖານີທີ່ລາວລົງຫັ້ນເປັນສະຖານີໜຶ່ງທີ່ວ່າລ້າງເນາະ. ເປັນສະຖານີລົດໄຟທີ່ວ່າລ້າງ ແລະ ກະມີພຽງລາວຄົນດຽວທີ່ວ່າລົງໃນສະຖານີແຫ່ງນັ້ນ. ແລະ ຂະນະນັ້ນເອງ ຟ້າກະເລີ່ມມືດລົງມາແລ້ວເນາະ, ກໍຄື ແລ້ວກະມີລົມທີ່ວ່າພັດໂຊຍອອກມາ, ກໍຄືເປັນລົມເບົາໆ ແຕ່ວ່າມັນເປັນລົມທີ່ແບບເຢັນເນາະ, ເຢັນເຍືອກໆພໍສົມຄວນ. ແລ້ວກໍເອົາໂທລະສັບຂຶ້ນມາໂທຫາພໍ່ເນາະ, ໂທຫາພໍ່ໃຫ້ພໍ່ມາຮັບ, ພໍ່ກໍຮັບສາຍ ອາໂຫຼ, ແລ້ວກໍເວົ້ານຳພໍ່ໃຫ້ພໍ່ມາຮັບແດ່. ແລ້ວພໍ່ກໍຖາມວ່າຢູ່ໃສເນາະ, ລາວກໍວ່າຢູ່ສະຖານີນີ້ໆ. ແລ້ວກໍພໍ່ລາວກໍມາຮັບລາວເນາະ, ກໍຄືພໍ່ລາວກໍວ່າລໍຖ້າແປັບໜຶ່ງເນາະ, ດຽວພໍ່ອອກໄປຮັບ. ແລ້ວກໍວາງສາຍກັບພໍ່ ແລ້ວກໍນັ່ງຖ້າເນາະ, ນັ່ງຖ້າຢູ່ສະຖານີແຫ່ງນັ້ນເນາະ. ເຊິ່ງສະຖານີແຫ່ງນັ້ນເປັນສະຖານີທີ່ວ່າມັນລ້າງໄປແລ້ວເນາະ, ລ້າງປະມານ 3-4 ປີແລ້ວ. ແລ້ວກະສະຖານີແຫ່ງນັ້ນເນາະ ເປັນສະຖານີແຫ່ງໜຶ່ງທີ່ວ່າເຄີຍເກີດອຸບັດຕິເຫດ, ກໍຄືມີລົດໄຟຂະບວນໜຶ່ງຕຳກັບລົດໂດຍສານທີ່ວ່າກຳລັງຂົນຜູ້ໂດຍສານຈະໄປເຮັດບຸນວັດ ກໍຄືບຸນອອກພັນສາເນາະ ຢູ່ວັດຕໍ່ໜ້ານັ້ນເນາະ, ຄືຕຳໃນສະຖານີນັ້ນເນາະ. ຄືຊ່ວງນັ້ນເນາະ ເປັນຊ່ວງໜຶ່ງທີ່ວ່າຂ່າວໂດ່ງດັງເລີຍ, ທຸກຊ່ອງທີ່ວ່າອອກລາຍການເນາະ ຄືຈະດັງສຳລັບລາຍການເຫດການນັ້ນເນາະ. ເຊິ່ງເຫດການນັ້ນເປັນເຫດການທີ່ວ່າເກີດຂຶ້ນໃນປີ ພ.ສ. 2563 ເນາະ ກໍຄືຊ່ວງດົນມານານມາແລ້ວເນາະ. ແຕ່ວ່າຊ່ວງນັ້ນເນາະ ທີ່ວ່າເກີດອຸບັດຕິເຫດຫັ້ນ ມີຜູ້ເສຍຊີວິດເຖິງ 19 ຄົນນັ້ນເອງ. ເຊິ່ງເສຍຊີວິດກ່ອນໜ້ານັ້ນ 17 ຄົນ ແຕ່ວ່າອີກສອງຄົນໄປເສຍຊີວິດຢູ່ທີ່ວ່າໂຮງໝໍເນາະ ທີ່ວ່າເສຍຊີວິດຕາມຫຼັງນັ້ນເອງ. ລາວກໍໄດ້ລົງຢູ່ສະຖານີແຫ່ງນັ້ນ ເຊິ່ງລາວກໍບໍ່ຮູ້ເນາະວ່າສະຖານີແຫ່ງນັ້ນເປັນສະຖານີຮ້າງ ແຕ່ວ່າລາວເລື່ອນໂທລະສັບເນາະ ເລື່ອນໂທລະສັບແບບຊ່ວງກ່ອນຫັ້ນນະ ລາວກໍຮູ້ຂ່າວເນາະ ແຕ່ວ່າບໍ່ຮູ້ວ່າຢູ່ສະຖານີແຫ່ງໃດ. ແລ້ວບາດນີ້ລາວກໍນັ່ງຖ້າເນາະ ນັ່ງຖ້າພໍ່ ແລ້ວກໍຟ້າກໍເລີ່ມມືດລົງມາເນາະ. ແຕ່ລາວຫຼຽວໄປເບິ່ງຢູ່ເຄົາເຕີເນາະ ເຄົາເຕີບ່ອນເຂົາເຈົ້າຊື້ປີ້ແຕ່ກ່ອນເນາະ ລາວຫຼຽວໄປເບິ່ງ ຄືກັບເຫັນແບບຮ່າງດຳໆເນາະ ຄືຮ່າງແບບຮ່າງເງົາດຳໆນະ ແຕ່ແບບເຫັນຍ່າງເຂົ້າໄປໃນຫັ້ນເນາະ ກໍຄືເຫັນໄກໆຫັ້ນແຫຼະ ລາວກໍແບບບໍ່ຄ່ອຍຊັດເຈນປານໃດ ບໍ່ຮູ້ວ່າມັນແມ່ນຄົນບໍ່ຫັ້ນນະ. ແລ້ວກໍຂົນຄີງເນາະ ກໍລຸກເຍືອກໆຂຶ້ນມາເລີຍ. ບາດນີ້ລາວກໍຢ້ານ ບາດນີ້ຢ້ານ ລາວກໍຍັງນັ່ງຖ້າເນາະ ກໍຄືນັ່ງຖ້າ ບາດນີ້ ແລ້ວກໍເຫັນອີກເນາະ ເຫັນອີກກໍຄືເຫັນເປັນຮູບຮ່າງເງົາດຳໆເນາະ ເງົາດຳໆແບບໃຫຍ່ພໍສົມຄວນ ເປັນຫຍັງ ຮ່າງໃຫຍ່ໆ ຄືແບບຄົນໃຫຍ່ຫັ້ນແຫຼະ ແລ້ວກໍຄືແບບຢືນຢູ່ແຈມຸມມືດໆເນາະ ຢູ່ບ່ອນເກັບ ເຂົາເຈົ້າມາຊື້ປີ້ເກົ່າເນາະ ແຕ່ກ່ອນຫັ້ນ ແຕ່ວ່າດຽວນີ້ມັນຮ້າງແລ້ວເນາະ ຄືແບບຈ້ອງມາທີ່ລາວເນາະ. ບາດນີ້ລາວກໍສົງໄສເນາະ ແລ້ວກະຢ້ານແດ່ບາດນີ້ ຢ້ານ ເພາະວ່າລາວແບບເປັນຜູ້ໜຶ່ງທີ່ວ່າຢູ່ເຂດນັ້ນເນາະ ກໍຄືອ້ອມຮອບຫັ້ນຈະເປັນທົ່ງນາ ເປັນປ່າເນາະ ແລ້ວກະມີເສັ້ນທາງເກົ່າເນາະ ທີ່ວ່າເດີນມາຮອດຫັ້ນເນາະ ເປັນເສັ້ນທາງແບບເສັ້ນທາງລົດຫັ້ນແຫຼະ ແຕ່ວ່າມາຕໍ່ຫັ້ນ ແຕ່ວ່າເປັນທາງເກົ່າແລ້ວ. ບາດນີ້ລາວກະຢາກເຂົ້າຫ້ອງນ້ຳເນາະ ຢາກເຂົ້າຫ້ອງນ້ຳ ບາດນີ້ລາວກະທຳໃຈເນາະ ທຳໃຈແບບຍ່າງເຂົ້າຫ້ອງນ້ຳ ຍ່າງ ຄືຍ່າງໄປຫ້ອງນ້ຳຢູ່ສະຖານີຫັ້ນແຫຼະ ແຕ່ເປັນຫ້ອງນ້ຳມັນກໍຈະເປື້ອນແລ້ວ ແບບເປັນຫ້ອງນ້ຳເກົ່າເນາະ ແບບມັນເປື້ອນ ບໍ່ມີໃຜທຳຄວາມສະອາດອີ່ຫຍັງເນາະ ລາວກໍຍ່າງໄປເຂົ້າຫ້ອງນ້ຳແບບປວດເບົາຫັ້ນແຫຼະ ຍ່າງໄປເຂົ້າແລ້ວ ແລ້ວບາດນີ້ເບົາແລ້ວ ລາວກໍຈະກັບມາບ່ອນເກົ່າເນາະ ຄືຍ່າງກັບ ຂະນະທີ່ລາວກຳລັງຍ່າງກັບຫັ້ນ ລາວກໍຮູ້ສຶກວ່າ ມີອີ່ຫຍັງແບບຍ່າງຕາມລາວຕາມຫຼັງເນາະ ແລ້ວກະຮູ້ສຶກແບບມັນຍິນສຽງແປກໆໆ ຄືກັບຄົນຍ່າງຕາມຫັ້ນແຫຼະ. ລາວກະຫັນໄປເບິ່ງ ຫັນໄປເບິ່ງ ແຕ່ວ່າບໍ່ເຫັນອີ່ຫຍັງເນາະ ແຕ່ວ່າລາວມີຄວາມຮູ້ສຶກ ຮູ້ສຶກຄືກັບອີ່ຫຍັງຍ່າງຕາມຫຼັງມາຫັ້ນແຫຼະ. ແລ້ວບາດນີ້ລາວກະຂົນຄີງແບບລຸກຖ້ວມຕົວເລີຍ ລາວກະຍ່າງມາຕໍ່ ຍ່າງມາຮອດບ່ອນລາວຢູ່ເນາະ ຢູ່ແລ້ວບາດນີ້ລາວກະຂົນລຸກເຕັມຄີງເລີຍ ລາວກະຢ້ານບາດນີ້ ລາວກະມານັ່ງຫັ້ນ ນັ່ງຫັ້ນບາດນີ້ ລາວກະນັ່ງແລ້ວຈັກໜ້ອຍລະຍິນສຽງເນາະ ຍິນສຽງເປັນ ປາກົດວ່າເປັນຄືສຽງຜູ້ຍິງໄຫ້ເນາະ ໄຫ້ຢູ່ບ່ອນຫ້ອງນ້ຳທີ່ລາວເຂົ້າຫັ້ນແຫຼະ ເປັນສຽງໄຫ້ແບບເຢັນເຢືອໆ ແບບສຽງແບບ ແບບເປັນສຽງແບບ ຟັງແລ້ວແບບມັນຂົນລຸກແນ່ນອນ ແບບເປັນສຽງຄືແບບຄົນຮ້ອງໄຫ້ເນາະ ເປັນຜູ້ຍິງ ເປັນສຽງຜູ້ຍິງຮ້ອງໄຫ້ຢູ່ຫ້ອງນ້ຳຫັ້ນຢ່າງນັ້ນ. ບາດນີ້ລາວກະຢ້ານ ແລ້ວນີ້ລາວກະພະນົມມືອອກມາເນາະ ແລ້ວກະຄືແບບສູດບົດສູດເນາະ ຄືສູດບົດແບບທ່ອງບົດສູດເນາະ ກະຄືແບບທ່ອງ ນຶກບົດໃດອອກລາວກະທ່ອງເລີຍເນາະ ແບບຢ້ານເດ້. ບາດນີ້ພໍ່ລາວກະນານມາອີກ ລາວກະເອົາໂທລະສັບເນາະ ໂທໄປຫາພໍ່ອີກຄັ້ງໜຶ່ງ ແລ້ວໂທຫາພໍ່ ອາໂລ ແບບພໍ່ລາວກະຮັບເນາະ ແລ້ວກະມາຮອດໃສແລ້ວ ແລ້ວພໍ່ກະວ່າ ຖ້າອີກໜ້ອຍໜຶ່ງເນາະ ດຽວພໍ່ກະຮອດແລ້ວ ພໍ່ມໍຮອດຫັ້ນແລ້ວ ມໍແລ້ວເນາະ. ແລ້ວກະນັ່ງຖ້າບາດນີ້ ບາດນີ້ລາວ ຫຼັງຈາກທີ່ລາວກະຈົ່ມເນາະ ຈົ່ມແບບ ຢ່າມາເຮັດອີ່ຫຍັງລູກຊ້າງເລີຍນະ ລູກຊ້າງແພງແບບມາລົງສະຖານີເນາະ ລົງຜິດບ່ອນເນາະ ຄືແບບບໍ່ຕັ້ງໃຈຈະລົງແຫ່ງນັ້ນເນາະ ກໍຄືດຽວອອກໄປເຮືອນ ຮອດເຮືອນແລ້ວຈະທຳບຸນໄປໃຫ້ເນາະ ເວົ້ານີ້ນັ້ນໃຫ້ຫັ້ນແຫຼະ ແລະຈັກໜ້ອຍລາວກະ ສຽງຫັ້ນກະມິດລົງເນາະ ມິດລົງ ແລ້ວກະບາດນີ້ກະມິດສະຫງັດເລີຍ ຄືສຽງຕອນນັ້ນນະ ມັນບໍ່ມີສຽງອີ່ຫຍັງເລີຍ ແບບມິດອີ່ຫຼີເລີຍ ມິດ. ບາດນີ້ລາວກະນັ່ງຖ້າຕໍ່ ນັ່ງຖ້າຕໍ່ ບາດນີ້ລາວກະ ປາກົດວ່າລາວຫັນໜ້າເນາະ ຫັນໜ້າໄປທາງ ແບບລາວກະແນມໄປແນມມານະ ແຕ່ວ່າລາວໄປສະດຸດຕາກັບຢູ່ບ່ອນເກົ່າຫັ້ນເນາະ ບ່ອນທີ່ວ່າແບບມີ ບ່ອນເຂົາເຈົ້າຂາຍປີ້ເກົ່າຫັ້ນເນາະ ປີ້ຊື້ລົດໄຟຫັ້ນແຫຼະ. ລາວໄປເຫັນຮ່າງດຳ ໃຫຍ່ດຳໆເນາະ ເປັນຮ່າງໜຶ່ງທີ່ແບບດຳພໍສົມຄວນ ແບບເປັນຮ່າງໃຫຍ່ ເປັນຮ່າງເນາະ ກໍຄືກຳລັງກວັກມືເນາະ ກວັກເອີ້ນລາວມາຫາຫັ້ນແຫຼະ. ແນ່ນອນ ລາວບໍ່ມາ ບໍ່ໄປຫາແນ່ນອນ ແບບລາວກໍຢ້ານເລີຍເນາະ ຢ້ານ. ບາດນີ້ຮູບຮ່າງຫັ້ນກໍກວັກໆໆ ລາວກໍຢ້ານ. ບາດນີ້ຢ້ານ ແລ້ວລາວກໍແບບໃຈກໍສັ່ນອີກ ສັ່ນໄປ ຢ້ານສຸດຂີດເລີຍຕອນນັ້ນນະ ແລ້ວກໍນ້ຳເຫື່ອຖ້ວມຕົວເລີຍ. ແລະບັດນີ້ນະ ເງົາທີ່ວ່າກວັກລາວເນາະ ຍ່າງມາຫາລາວນີ້ ຍ່າງມາຫາລາວ ລາວກໍ ປາໂທ້ ລາວກໍແນມມາເບິ່ງເນາະ ແນມເບິ່ງ ລາວກໍຢ້ານ. ບາດນີ້ຢ້ານ ລາວກໍຄົມຕາແບບນົບມືແບບທ່ອງເບິດສູ່ທຸກຊ່ອງເລີຍ. ສາຍຕາກໍຍ່າງໆໆ ມາຮອດໝໍ້ລາວແລ້ວເນາະ ມາຮອດໝໍ້ແລ້ວ ລາວກໍແບບ ລາວກໍຫັນມາ ອັນນັ້ນກໍເບິ່ງລາວເນາະ ເປັນຮ່າງດຳໆ ແບບເຕັມດ້ວຍໃບໜ້າ ແບບເຕັມດ້ວຍເລືອດເນາະ ກໍຄືແບບເປັນຜີເນາະ ເປັນຜີ. ລາວກໍຊັອກເລີຍຕອນນັ້ນ ແບບຊັອກ ແລ້ວກໍແບບຕາມືດຕາມົວ ແລ້ວກໍເປັນລົມລົງເລີຍເນາະ ລົມ. ບາດນີ້ກໍລົມແບບບໍ່ຮູ້ອີ່ຫຍັງວ່າເກີດອີ່ຫຍັງຂຶ້ນຕໍ່ໄປເນາະ ລາວກໍຫຼັບໄປ ຫຼັບໄປແບບນີ້ລະ ກໍພໍ່ລາວເນາະ ພໍ່ລາວກໍມາ ພໍ່ລາວກໍມາ ແລ້ວກໍມາປຸກລາວ ປຸກລາວ ແຮມ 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 ຕື່ນ ຕື່ນ ແຮມ. ບາດນີ້ລາວກໍຕື່ນເນາະ ຕື່ນ ສະດຸ້ງຕື່ນເນາະ ແລະ ອີ່ພໍ່ກໍແບບຖາມວ່າ ເປັນຫຍັງຄືວ່າມານອນຢູ່ນີ້ເນາະ ນອນອີ່ຫຍັງຫັ້ນແຫຼະ. ຖາມໄປຖາມມາລາວກໍບໍ່ທັນຈະເລົ່າເນາະ ບໍ່ທັນຈະເລົ່າເຫດການ. ອີ່ພໍ່ກໍວ່າແບບ ບໍ່ຟ້າວເວົ້າອີ່ຫຍັງເທື່ອ ແບບພະຍາຍາມແບບລຸກກ່ອນ ຟ້າວອອກຈາກທີ່ແຫ່ງນັ້ນກ່ອນເນາະ. ກໍຄືພໍ່ລາວກໍພາລາວເຂົ້າລົດຫັ້ນແຫຼະ ເຂົ້າລົດ. ບາດນີ້ພໍ່ລາວກໍພາລາວຂີ່ລົດອອກແບບໂດຍໄວທີ່ສຸດເນາະ. ກໍຄືຕອນນັ້ນເນາະ ລາວກໍແປກໃຈເນາະ ລາວເຫັນພໍ່ລາວເນາະ ແບບຢ້ານ ຢ້ານຄືແບບເຫັນອີ່ຫຍັງສັກຢ່າງນີ້ແຫຼະ ແບບຢ້ານຄືກັນເນາະ. ບາດນີ້ລາວກໍຂີ່ລົດໄປເນາະ ບາດນີ້ລາວກໍຄວາມສົງໄສເນາະ ດ້ວຍຄວາມທີ່ແບບຢາກຫັນໄປເບິ່ງເນາະ ລາວກໍໄປເບິ່ງແວ່ນລົດທີ່ວ່າສ່ອງໄປທາງຫຼັງເນາະ. ປາກົດວ່າລາວເຫັນເນາະ ເຫັນເປັນຮູບຮ່າງຊາຍດຳໆເນາະ ທີ່ວ່າແລ່ນ ກຳລັງແລ່ນຕາມລົດຫຼັງລາວມາເນາະ. ກໍຄືແບບແລ່ນແບບໂຄດໄວເລີຍ ແບບແລ່ນປາງໆໆໆມາເລີຍ. ລາວກໍມຶບ ບໍ່ເບິ່ງຕໍ່ເນາະ ກໍຄືລາວບໍ່ເບິ່ງແວ່ນຫັ້ນຕໍ່ເນາະ ກໍຄືແບບຫຼັບຕາເອົາໄວ້ເນາະ. ແລ້ວພໍ່ກໍພາລາວກັບຮອດບ້ານເນາະ ແລ້ວພໍ່ກໍລົມກັບລາວເນາະ ເຮັດຈັ່ງໃດຄືວ່າແບບມາລົງສະຖານີແຫ່ງນັ້ນໄດ້ເນາະ. ພໍ່ລາວກໍວ່າ ຄືລາວຫຼັບເນາະ ຫຼັບແລ້ວກໍກາຍສະຖານີທີ່ເຂດບ້ານລາວຫຼາຍແລ້ວເນາະ ແລ້ວກໍລາວກໍເວົ້ານຳພະນັກງານໃຫ້ຈອດສະຖານີຕົງໜ້າເນາະ ແຕ່ກໍບໍ່ຄິດວ່າຈະລົງຢູ່ສະຖານີແຫ່ງນັ້ນເນາະ. ກໍຄືສະຖານີແຫ່ງນັ້ນເປັນສະຖານີທີ່ໜຶ່ງແບບເກີດອຸບັດຕິເຫດໃນຊ່ວງກ່ອນເນາະ ກໍຄືອຸບັດຕິເຫດແບບຂອງແທ້ເນາະ ກໍຄືເກີດແທ້ໆເນາະ. ແລະ ສົມຈິດຈະຂໍສະຫງວນຊື່ໄວ້ເນາະ ກໍເພາະວ່າບໍ່ຢາກໃຫ້ທຸກຄົນຮູ້ເນາະວ່າແບບສະຖານທີ່ແຫ່ງນັ້ນເປັນສະຖານທີ່ແຫ່ງໃດເນາະ ກໍຄືແບບສະຫງວນຊື່ເອົາໄວ້ເນາະ. ເຊິ່ງຊ່ວງກ່ອນເນາະ ທີ່ວ່າແບບມັນເກີດເຫດການຫັ້ນເນາະ ຊ່ວງທີ່ວ່າເກີດເຫດການທີ່ວ່າລົດໄຟຕຳກັບລົດໂດຍສານຫັ້ນເນາະ ແລ້ວກະຊ່ວງນັ້ນນະ ຂ່າວໂດ່ງດັງອີ່ຫຼີເລີຍ ໂດ່ງດັງແຮງຊ່ວງນັ້ນນະ ແລະ ລາວກະ ວັນຄົບຮອບ 1 ປີເນາະ 1 ປີທີ່ວ່າລົດໄຟຕຳເນາະ ຄົນເຂດນັ້ນເນາະ ເຂົາເຈົ້າກະພາກັນແບບຮ່ວມໃຈກັນເນາະ ເຮັດບຸນຄັ້ງຍິ່ງໃຫຍ່ໃຫ້ກັບຜູ້ປະສົບໄພຕອນນັ້ນເນາະ ກໍຄືພາກັນມາຕັ້ງເຕັນເຂດນັ້ນແຫຼະ ແລ້ວກະຈຸດທູບຫຍັງ ແລ້ວກະປັກເພື່ອແບບໄຫວ້ ແລ້ວກະເອົາສັ້ນໄຫວ້ຫຍັງຕ່າງໆຫັ້ນແຫຼະໄປໄຫວ້ຫັ້ນເນາະ ເພາະມື້ອອກພັນສາຊ່ວງນັ້ນເນາະ ກໍຄືແບບ ເພາະວ່າຊ່ວງນັ້ນນະ ຄົນລະແວກນັ້ນເນາະ ຜ່ານໄປມາເຂດນັ້ນບໍ່ໄດ້ເລີຍ ເພາະວ່າມັນຫຼອນອີ່ຫຼີ ແລ້ວແບບ ຂະໜາດຕອນກາງເວັນເນາະ ຍັງຖືກຫຼອກເນາະ ຖືກແບບຍິນສຽງ ບາງຄົນກໍຍິນສຽງ ບາງຄົນກໍເຫັນຈະໆເນາະ ແລະ ຕອນນັ້ນເນາະ ເຂົາເຈົ້າກໍປັກເນາະ ປັກ ແຕ່ວ່າຈຸດ ເອົາກັບໄຟເນາະ ມາຈຸດແບບທູບຫັ້ນນະ ຈຸດຈັ່ງໃດກໍຈຸດບໍ່ຕິດເນາະ ຈົນເວລາຜ່ານໄປຮອດປະມານ 8 ໂມງເນາະ ກໍຄືຊ່ວງທີ່ວ່າລົດຕຳຫັ້ນເນາະ ຊ່ວງທີ່ວ່າເກີດອຸບັດຕິເຫດຫັ້ນ ຈຶ່ງຈຸດໄດ້ເນາະ ຈຸດຕິດ ແຕ່ວ່າລົມໂຄດແຮງມາແບບໂຄດແຮງເລີຍຕອນນັ້ນນະ ຫຼັງຈາກທີ່ແບບຊ່ວງທີ່ແບບມັນເກີດເຫດການຫັ້ນເນາະ ລົມມາໂຄດແຮງເລີຍ ເຂົາເຈົ້າກໍແປກໃຈບາດນີ້ ເຂົາເຈົ້າກໍເຮັດງານອີ່ຫຍັງຮຽບຮ້ອຍແລ້ວເນາະ ແຕ່ວ່າມາປີທີສອງເນາະ ມາປີທີສອງເຂົາເຈົ້າພັດບໍ່ໄດ້ເຮັດຄືເກົ່າເນາະ ປີທີສອງເຂົາເຈົ້າກໍແບບ ກໍປັກທູບຄືເກົ່າ ແຕ່ວ່າເຂົາເຈົ້າໄດ້ຖ່າຍຄອນເສີດເນາະ ຄືຖ່າຍຄອນເສີດແບບຢູ່ຫັ້ນເນາະ ກໍຄືຖ່າຍໃຫ້ແບບພວກວິນຍານຫຍັງຫັ້ນເບິ່ງຫັ້ນແຫຼະ ກໍຄືຖ່າຍຈະມີສອງສາມເລື່ອງເນາະ ກໍຄືເປັນເລື່ອງຫຍັງຕ່າງໆຫັ້ນແຫຼະ ມີ ແຕ່ໜຶ່ງໃນນັ້ນມີເລື່ອງຜີພ້ອມເນາະ ທີ່ເຂົາເຈົ້າໃສ່ ແລ້ວກໍເລື່ອງທີໜຶ່ງຜ່ານໄປໂດຍດີເລີຍ ເລື່ອງທີສອງ ເລື່ອງທີສອງກຳລັງຈະຖ່າຍມາ ຊ່ວງເວລານັ້ນເນາະ ບັງເອີນມີຂະບວນລົດໄຟໜຶ່ງທີ່ວ່າເປັນຂະບວນໜຶ່ງທີ່ວ່າເກີດອຸບັດຕິເຫດໃນຊ່ວງນັ້ນເນາະ ເປັນຂະບວນທີ່ວ່າຕຳເນາະ ຄືໄດ້ແລ່ນເດີນທາງເຂົ້າມາຮອດເຂດນັ້ນເນາະ ກໍຄືລົດໄຟເນາະ ແບບເດີນມາຮອດເຂດນັ້ນ ແລ້ວກໍຄືໄຟຟ້າເຂດນັ້ນດັບປິດເລີຍ ຄືດັບໝົດເລີຍເຂດນັ້ນເນາະ ດັບແລ້ວກະ ບາດນີ້ລົມກໍແຮງເນາະ ມາແບບຟ້າກໍມືດອີກ ລົມມາແບບເຕັມເລີຍເຂດນັ້ນນະ ຕອນນັ້ນ ແລ້ວເຂົາເຈົ້າກໍຢ້ານ ບາດນີ້ໃຜກໍຢ້ານໝົດເນາະ ແລ້ວກໍໝາກໍເຫົ່າອີກ ໝາຫອນ ປາໂທ້ ແບບສຽງໃນຕອນນັ້ນນະ ແບບຄືກັບແບບຖືກຜີຫຼອກ ທັງໆທີ່ແບບຄົນໂຄດຫຼາຍເລີຍຕອນນັ້ນ ແບບສຽງອີ່ຫຍັງກໍມາແບບໂຄດຫຼາຍເລີຍ. ບາດນີ້ວົງຫັ້ນກໍແຕກແລ້ວເນາະ ກໍຄືເລື່ອງທີສອງຍັງບໍ່ທັນສາຍຊ້ຳ ກໍຄືຕັ້ງແຕ່ມີຂະບວນລົດໄຟຫັ້ນມາເນາະ. ແລະນີ້ຈະເປັນເຫດການເນາະ ເຫດການໜຶ່ງທີ່ວ່າເກີດຂຶ້ນໃນຊ່ວງປີ 2563 ເນາະ ກໍຄືເປັນຊ່ວງທີ່ວ່າເກີດຂຶ້ນໃນຕອນນັ້ນເນາະ. ກໍຄືກ່ອນອື່ນເນາະ ກໍຂໍສະແດງຄວາມເສຍໃຈກັບຜູ້ທີ່ວ່າ ຄອບຄົວທີ່ວ່າປະສົບໄພນຳເນາະ. ແລະກ່ອນອື່ນທີ່ວ່າເຮົາຈະມາຈາກກັນໃນມື້ນີ້ເນາະ ກໍຢ່າລືມຝາກທຸກຄົນຊ່ວຍກັນກົດໄລກົດແຊ ຝາກກົດຕິດຕາມສົມຈິດເດີ ເພື່ອບໍ່ພາດຄລິບໃໝ່ໆເນາະ. ສຳລັບຄລິບນີ້ຂໍລາສ່ຳນີ້ໄປກ່ອນເນາະ. ສະບາຍດີ ບາຍບາຍ.